ແລະຊິຍາກແນວນີ້ ເພາະວ່າຈະເອົາລູກໃພ້ມາລ້ຽງ ເຂົາເຈົ້າບໍ່ຈັກໃຈ ຈະໄດ້ຢາກຫຍັງ ຢາກກິນຫຍັງ ຢາກຍາກ. ລູກໃພ້ແຖວເຂດຊົນນະບົດນີ້ ບາງຄົນກະເອົາລູກເອົາເມຍແລ້ວ ແລ້ວກະປະ ອັນແມ່ເຂົາກໍປະໄດ້ເດ້ ເພາະວ່າເຂົາຮັກແພງເມຍເຂົາເດ້ ເຂົາກໍຟັງຄວາມເມຍເຂົາ ແລ້ວກະເຂົາອອກເຮືອນ ແລ້ວເຂົາກໍປະພໍ່ກັບແມ່ຢູ່ເຮືອນ. ຖືກແລ້ວ ບາງທີກໍຄັນແມ່ຍ່າເວົ້າແຮງໆ ຫ້ວຍ ທັງຜົວກໍ ທັງຜົວກໍພ້ອມລູກໃພ້ ພ້ອມເມຍ. ບາງຄົນກໍຮັກແພງອັນພໍ່ແມ່ກໍປະເມຍ. ເປີດນຳຫຼັງ. ສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງ. ອັນຊວນ ມື້ນີ້ກໍຢູ່ກັບຊ່ອງບ່າວຜູ້ໄທຄືເກົ່າເດີ. ມື້ນີ້ກໍມາຫານ້ອງສາວດີພີ່ນ້ອງເອີຍ ດົນແລ້ວບໍ່ໄດ້ມາ ກະມາທັກມາທາຍ ມາຢ້ຽມມາຢາມໃຫ້ FC ໄດ້ຮູ້ໄດ້ເບິ່ງນຳກັນ. ສະບາຍດີເດີນ້ອງ. ສະບາຍດີ. ໂຕພີ່ນ້ອງຍັງງາມຄືເກົ່າເນາະພີ່ນ້ອງເນາະ. ມາສຸດໃດກໍໄດ້ ກະຊິໄດ້ລໍຖ້າທີມງານພີ່ນ້ອງເອີຍ ຖາມນຳກັນພີ່ນ້ອງ. ມື້ນີ້ມາສາມຄົນພີ່ນ້ອງເອີຍ ມີບ່າວກ້ວຍ ແລ້ວກະບ່າວໄກ່ພີ່ນ້ອງ. ບ່າວກ້ວຍ ບ່າວໄກ່. ເປັນຈັ່ງໃດກະລໍຕິດຕາມຮັບຊົມນຳກັນພີ່ນ້ອງເນາະ. ໄດ້ກະສະດວກສະບາຍວ່າ. ແມ່ນ. ແມ່ນເນາະ. ເລີຍຢາກ ເວົ້າໄປເລີຍ. ແມ່ນ. ບໍ່ຄືຄົນວ່າຢູ່ເນາະ. ຈັກຖ້າເບິ່ງພີ່ນ້ອງເອີຍ ລໍຕິດຕາມຕໍ່ໄປ ອີກປະມານອາທິດສອງອາທິດ ຊິໂທເຊັກຖາມຊ່າງເພິ່ນຕື່ມອີກ. ແຕ່ ຢາກນອນນຳ. ຕະຫຼົກໄປນຳ. ແຕ່ຕອນນີ້ກໍຍັງແຕ່ເລື່ອງແປ້ນປູນັ້ນແຫຼະ ແປ້ນປູມີເງິນຢູ່ຕອນນີ້ແມ່ນ 2 ລ້ານ 2 ລ້ານ 4 2 ລ້ານ 5. ຍັງແຕ່ຄ່າແປ້ນເນາະ. ຄ່າແປ້ນ ເວົ້າກັນຄືວ່າ ແປ້ນປູນີ້ 6 ລ້ານ 5 ບໍ່ ຈັ່ງຊິພໍ. ຍັງເງິນຍັງປະມານ 4 ລ້ານປາຍນີ້ແຫຼະ. ບໍ່ຮູ້. ຍັງປະມານ 4 ລ້ານກີບ ຄ່າແປ້ນນີ້. ແປ້ນນີ້ຍັງປະມານ 4 ລ້ານ ແປ້ນປູ. 30 ປາຍແຜ່ນບໍ່ ຫຼືວ່າຈັ່ງໃດ? ອໍ. ຖືວ່າດີໃຈນຳນ້ອງ ແລ້ວກໍຂອບໃຈທາງອ້າຍເພິ່ນແຫຼະພີ່ນ້ອງເອີຍ ທີ່ວ່າຊ່ອຍສະໜັບສະໜູນ. ແຕ່ນີ້ຕໍ່ໄປອາດຊິມີຄົນຊ່ວຍຄົນລະເລັກຄົນລະນ້ອຍຕໍ່ໄປແຫຼະ ເລື້ອຍ ໆ. ຊຸມອ້າຍກໍຊ່ອຍໄດ້ແຕ່ເປັນສື່ກາງກັບຊ່ອຍໄດ້ແຕ່ແຮງງານເນາະ. ແມ່ນໆ. ຊ່ອຍມາຖ່າຍຊື່ ຊ່ອຍມາຖ່າຍ ມາອັບເດດເນາະ. ຊ່ອຍເປັນກຳລັງໃຈ. ເປັນກຳລັງໃຈໃຫ້ມີເຮືອນຢູ່ຄືຄົນອື່ນບ້າງເນາະ ເພາະວ່າບໍ່ມີເຮືອນຢູ່ນີ້ກໍຍາກ. ເບິ່ງສະພາບເຮືອນຊານຂອງເພິ່ນຕາມທີ່ເຮົາຖ່າຍໃຫ້ເບິ່ງແຕ່ລະຄລິບຫັ້ນແຫຼະທຸກຄົນເນາະ. ເຮືອນກໍເປັນປ່ອງເປັນຮູໄປແລ້ວ ອາກາດໜາວກໍໜາວ ຝົນຕົກກໍປຽກ ຢູ່ບໍ່ໄດ້. ແມ່ນໆ ພີ່ນ້ອງເອີຍ. ຊ່ວງນີ້ລົມພັດແຮງເດ້ຊ່ວງນີ້ ວີວີແຮງຢູ່ບໍ່ກາງຄືນນ້ອງ? ພັດມາໃນຈຸ້ຍມັນເນາະ ສັບມາຈຸ້ຍ ມັນເຢັນເດ້. ອາກາດໜາວ. ເຢັນ. ໂອ້ ໜາວທັງກາຍໜາວທັງໃຈ. ເຢັນໆ ເອົາຜ້າປົກຫົວໂລດແຫຼະ. ຈູນ້ອງນ້ອຍນ້ອງຊານນອນນີ້ຊິບໍ່ເຢັນສະໜັດບໍ່? ເຂົາເຈົ້າບໍ່ໄດ້ກອດກັນບໍ່ເນາະ? ບໍ່ໄດ້ຈອບເບິ່ງຍາມກາງຄືນ. ນ້ອງນອນກາງຄືນນ້ອງເອົາຜ້າກົບຫົວບໍ່? ນ້ອງນອນ ຫຼືວ່າບໍ່? ນ້ອງນອນຫງາຍຫຼືນອນຕະແຄງ? ບໍ່ຫງາຍແນ່ນອນແຫຼະເນາະ. ບໍ່ ນ້ອງປົກກະຕິນ້ອງນອນ ກ່ອນນ້ອງຊິນອນນະ ນ້ອງນອນຫງາຍບໍ່? ນ້ອງນອນຕະແຄງ? ນ້ອງນອນຫຼັບຕາຫຼືວ່າລືມຕາ? ຄືອ້າຍນີ້ ອ້າຍນອນ ສ່ວນຫຼາຍນີ້ນອນຕະແຄງເດ້ ຕະແຄງເບື້ອງຂວາ. ກ່ອນຊິນອນນະ ຄັນວ່າ ຄັນນອນຫງາຍນີ້ນອນບໍ່ຫຼັບ ແມ່ນ. ແຕ່ວ່າເວລາເຮົາຫຼັບແລ້ວມັນ ແລ້ວເຮົາຊິຄລິກໄປໄດ້ກໍແລ້ວແຕ່ມັນ. ເບິ່ງໂທລະສັບ ບາງເທື່ອມື້ແບບ ກໍແບບ ອີຫຍັງ ເພື່ອນຊິຫຼັບເນາະ ມືເຄຍຕະຫຼອດ. ມືເຄຍ. ບາງເທື່ອນອນດຶກກໍປະມານ 10 ໂມງ 11 ໂມງພຸ້ນແຫຼະ ແລ້ວກໍເບິ່ງໂທລະສັບ ນອນປິ່ນໄປປິ່ນມານະ. ເປີດເພງ ເປີດເພງປະບໍ່ກ່ອນຊິນອນ? ບໍ່ ບໍ່ກ້າເປີດເລີຍແຫຼະ ຢ້ານເຂົາຂຶ້ນແລ້ວເຂົາລັກໂທລະສັບ. ອໍ. ແລ້ວເບິ່ງໂທລະສັບແລ້ວກໍເຊື່ອງໄວ້ຫັ້ນນະ. ເຊື່ອງໄວ້. ອັນນີ້ດຽວນີ້ນີ້ ຂ້ອຍນີ້ບາງທີເປີດເພງໄວ້ເດ້ ໃຫ້ມັນຢຸດເອງປະມານໄປສອງສາມເພງນະ ມັນຢຸດ. ໃນ YouTube ແລ້ວມັນຢຸດແລ້ວມັນກໍມິດເລີຍເນາະ. ແມ່ນ ມັນຢຸດມິດເອງເລີຍ. ຄັນບໍ່ນອນບໍ່ຢາກຫຼັບ ບາງທີມັນເຮັດເອົາລະ ບາງທີຮະ. ສະແດງຕ້ອງໄປຫາຄົນມາກ່ອມເດີ ຢ່າຄັນແມ່ນ. ຢ່າ. ບໍ່ກ້າເປີດ. ໜາວໆເດ້ເນາະ. ແມ່ນເດ້ ຊຸດກ່ອນກໍ ຂຶ້ນຕະຫຼອດ. ໄປທາງຕາໂອຍເນາະ ບ່າວກ້ອຍເນາະ. ແມ່ນ. ຫານ້ອງຈອຍ ເພິ່ນວ່າຄົນລັກເງິນເພິ່ນ ເຂົາຂຶ້ນມາແລ້ວເຂົາລັກເງິນເດ້ ເພິ່ນບໍ່ລຸກ. ອ້າວ ໃໝ່ໆນີ້ບໍ່? ໃໝ່ໆນີ້ແຫຼະ. ເບິ່ງສອງສາມມື້ຫຼັງນີ້. ເທົ່າໃດ ເສຍຫຼາຍບໍ່? 50 ພັນ. ອໍ 50 ພັນ ກະໃຄດອກ. ເສຍດາຍເດ້. ກໍເສຍດາຍແຫຼະເງິນເຮົາ. ປຸກຜູ້ສາວບໍ່ລຸກແລ້ວ ກໍຂໍຄ່ານ້ຳມັນນຳຜູ້ສາວ ແລ້ວກໍເອົາໄປເລີຍ. ເອີ ອັນຕະລາຍເນາະ. ເອົາໃນກະເປົາເລີຍ ຍັງວ່າຈັ່ງຊັ້ນແຫຼະພີ່ນ້ອງເອີຍ. ຕາຢ້ານເນາະ. ມາແບບນີ້ໃຜຢາກຂຶ້ນກໍຂຶ້ນນະ. ຢ່າໄປຫາເຮັດແມ່ ມືຫາ. ອີຫຍັງ ອີຫຍັງ. ເຈົ້ານ້ອງກໍເຄີຍມີບໍ່ ແບບເຂົາມາລັກນະ ເຄີຍມີບໍ່ ເຂົາຂຶ້ນມານະ ຢູ່ເຮືອນນ້ອງນີ້ເຄີຍບໍ່? ຄືຕອນນັ້ນເຂົາລັກໂທລະສັບສະອັນ. ອໍ ຢູ່ນີ້ ນອນຢູ່ນີ້. ຕອນນັ້ນກໍແມ່ນເດ້. ອໍ ນອນຢູ່ນີ້ນະພີ່ນ້ອງເອີຍ. ນອນແລ້ວກໍຊາກປະຢູ່ນີ້ ແລ້ວບໍ່ຮູ້ເລີຍ ຂ້ອຍກໍນອນຄືກັນ. ຈັກໃຜລັກຕໍ່ໃຜລັກເນາະ. ອັນຕະລາຍ. ເຂົາຄືບໍ່ລັກ. ອັນຕະລາຍຫຍັງວະ ຂຶ້ນກໍ ເພາະວ່າແບບຢາກຂຶ້ນຍາມໃດ ຢາກລົ້ມຍາມໃດກໍໄດ້. ເປີດສາທາລະນະ. 25 ຊົ່ວໂມງພີ່ນ້ອງເອີຍ ປົກກະຕິມີແຕ່ 24 ເປີດ 25 ຊົ່ວໂມງເລີຍ. ເຂົາລັກຫົວໃຈນະ ໃຄແນ່ນີ້ ລັກແຕ່ເຄື່ອງຂອງ. ໂອ້ ໃຄແນ່ ແຕ່ວ່າຄັນວ່າບໍ່ມີເຫດທີ່ວ່າຢູ່ເຮືອນ ນອນເຮືອນຫຍັງໄດ້ນະ ໂອ້ ແຮງກະເຕັກເນາະ. ແຮງຊິໜັກພີ່ນ້ອງເອີຍ. ອັນນີ້ວ່າເຂົາເຈົ້າເຄັ່ງເລື່ອງຮີດໂຕນີ້ ຂໍ້ໂຕນີ້ ນອນບໍ່ໄດ້ເນາະ. ບໍ່ກ້າເຮັດຫຍັງ. ຄັນນອນຢູ່ເຮືອນກໍໄດ້ນີ້ ປະໂຕ ເຄັ່ງເຮັດ ອັນນີ້ໃຄແນ່ວ່າເພິ່ນກັກໂຕນີ້ເນາະ. ເອີ ໃຄແນ່ ຢ່າງໜ້ອຍຂຶ້ນມາລູບໆຄ່ຳໆ ແລ້ວກໍລົງ. ຈັບໆລູບໆ ກໍລົງໄປເນາະ. ພໍມີແຮງບໍ່? ເອົາ ກໍເວົ້າຕະຫຼົກເວົ້າມ່ວນໄປແບບນີ້ແຫຼະ. ຖ້າບໍ່ຕະຫຼົກກໍບໍ່ໄດ້ຫົວ ບໍ່ໄດ້ຜົວ ບໍ່ໄດ້ລູກ ເພິ່ນວ່າ. ອັນນີ້ຄືຄຳຄົມບ່າວສັນຍາເນາະ. ແຕ່ບໍ່ເຫັນເພິ່ນດົນແລ້ວ. ລອກແບບອັນຄຳຄົມເຂົາແລ້ວບັດນີ້. ບໍ່ ອັນນັ້ນນ້ອງດີ ສົມມຸດວ່າໃນອະນາຄົດນ້ອງເອົາຜົວນີ້ ນ້ອງຊິເອົາລູກໄປນຳບໍ່ ຫຼືວ່າລູກເອົາໄວ້ນຳແມ່? ຖ້າແບບໃນອະນາຄົດ ຖ້າວ່າຂ້ອຍໄດ້ຜົວ ລູກຂ້ອຍໃຫຍ່ແລ້ວ ໃຫ້ເຂົາຕາມໃຈເຂົາ ແຕ່ວ່າເຂົາຢາກໄປນຳກໍດີ ແຕ່ວ່າຢ້ານເຂົາຢາກ ບໍ່ຈັກແຫຼະ ຢ້ານແມ່ຂ້ອຍບໍ່ໃຫ້ເອົາໄປນຳ. ບໍ່ ເຂົາໃຫຍ່ແລ້ວເຂົາຕ້ອງ ລູກໃຫຍ່ ລູກໃຫຍ່ເຂົາກໍຊິເອົາຜົວພຸ້ນແຫຼະ. ເຂົາເຈົ້າກໍ ແມ່ນໆ ພີ່ນ້ອງເອີຍ. ແມ່ຂ້ອຍກໍແພງຫຼານເພິ່ນຂະໜາດ. ເພິ່ນກໍຊິເອົາຢູ່ນຳເພິ່ນເນາະ. ແມ່ນ. ນ້ອງກໍຄືຊິໄດ້ອອກເຮືອນໄປຢູ່ນຳຜົວ. ໄປຢູ່ນຳຜົວລະບາດນີ້. ຖ້າວ່າຂ້ອຍໄດ້ຜົວແລ້ວກະລູກຂ້ອຍບໍ່ໄດ້ໄປນຳ ແລ້ວກະເພາະລູກຂ້ອຍຫັ້ນ ເຂົາເຈົ້າເອີ້ນລູກອີກ ລູກສາວແທນຂ້ອຍອີກຫັ້ນນະ. ໂອ້ ໃຫ້ເພິ່ນລ້ຽງຕໍ່ອີກເນາະ. ແມ່ນ ເພາະວ່າຂ້ອຍບໍ່ມີນ້ອງສາວ ມີແຕ່ນ້ອງຊາຍ. ມີແຕ່ນ້ອງຊາຍ ສ່ວນຫຼາຍຜູ້ຊາຍທີ່ເຂົາລ້ຽງພໍ່ລ້ຽງແມ່ເນາະ. ໂອ້ຍ ສ່ວນຫຼາຍ ຜູ້ຊາຍໃນຊົນນະບົດ ຜູ້ຊາຍຍາກເນາະ. ມັນຕ່າງ ຜູ້ຊາຍກັບຜູ້ ຄັນເຮົານີ້ແທ້ເອົາລູກສາວລ້ຽງເດ້ ຄັນວ່ານີ້ເດ້. ແມ່ນ ແຕກຕ່າງກັນ ເປັນຊົນເຜົ່ານີ້ກະຕ້ອງເປັນ ເຮົາຜູ້ຊາຍລ້ຽງ. ເຮົາຜູ້ຊາຍລ້ຽງ ຜູ້ຍິງ ເຮັດນະ. ເຮົາຜູ້ຊາຍແລ້ວຢູ່ນຳພໍ່ນຳແມ່. ເອີ ຈັ່ງວ່າຊຸມຂ້ອຍແລ້ວແຕ່ເດ້. ກະ ແລ້ວແຕ່ແບບພໍ່ແມ່ຢາກໃຫ້ລ້ຽງຫັ້ນນະ. ເອີ ຜູ້ຍິງກໍໄດ້ ຜູ້ຊາຍກໍໄດ້ ກໍໄດ້ຄືກັນ ແຕ່ວ່າຫຼັກໆແມ່ນຜູ້ຊາຍພຸ້ນແຫຼະ. ທາງໃນມຸມເກົ່າມຸມເດີມ ໜ້າຫ້ອງສາວໂສດ. ເພີ່ມເຕີມຄືໄປດັດແຂ້ວມາອີກ. ເພີ່ມເຕີມກໍຄືເສີມຄວາມງາມ ເສີມຄວາມງາມເນາະ. ເພື່ອຢາກໃຫ້ພີ່ໃຫ້ນ້ອງເບິ່ງແບບງາມໆ ເພິ່ນວ່າ ພີ່ນ້ອງເອີຍ ກໍຢາກກະເທີນໂສດ ກໍຢາກສວຍຢາກງາມເນາະ. ແມ່ນໆ ເປັນເລື່ອງ ເຮົາໂສດມາເລີຍ ເສີມຄວາມງາມມາໃຫ້ອີກ. ເພາະວ່າອັນນີ້ມັນເປັນແບບ ອີຫຍັງ ເຂົາເຈົ້າຮິດກັນໄດ໋ພີ່ນ້ອງ. ແມ່ນ ຜູ້ສາວທາງຊົນນະບົດເນາະ. ລາຄາ ກິນເຂົ້າມັນງ່າຍຢູ່. ຍາກ ເພື່ອຄວາມງາມອົດໄດ້. ບໍ່ ມັນບໍ່ເຈັບບໍ່ກິນເຂົ້າ? ເວລາຫຍ້ຳບໍ່ເຈັບບໍ່? ໃສ່ແຕ່ທຳອິດນະເຈັບ. ເອີ ທຳອິດມັນເຈັບເປັນທຳມະດາເດ້ຫຍັງ. ກໍບໍ່ໄດ້ເອົາຄ້ອນຕີເຂົາບໍ່? ບໍ່. ຊຸມນ້ອງໄປອັນນັ້ນຢູ່ໃສ? ຢູ່ເຊໂປນບໍ່? ຢູ່ເຊໂປນ. ໂອ້ ໄດ້ແວ່ເຮືອນແມ່ຍ່າຢູ່ບໍ່? ໄດ້ແວ່ມາຫາບ່າວໂກຍນະ. ແວ່ແລ້ວແຫຼະ ລາວຊື້ຊີ້ນງົວຂ້ອຍຈົນຫຍ້ຳບໍ່ໄດ້. ເອີ ຂາກັບຈັ່ງແວ່ລາວ. ແມ່ນ. ໂອ້ ພີ່ນ້ອງເອີຍ ບໍ່ຄິດວ່າເຂົາຊິແວ່ຫາ ແຕ່ລືມເຮັດຄລິບໃຫ້ FC ໄດ້ເບິ່ງເນາະ. ຈະເອົາຫຍັງຕ້ອນຮັບນ້ອງໆນະ? ໂອ້ຍ ເອົາຊີ້ນງົວແລ້ວແຫຼະ. ເອີ ຊີ້ນຂາງົວເລີຍ. ຊື້ຊີ້ນງົວ ຂາງົວຕົວໜຶ່ງເລີຍ. ອໍ ໂຕ ກິນບໍ່ເບິດ. ໄປກັບໃຜນ້ອງດີ? ກັບເມິກ. ໄປກັບນ້ອງເມິກ. ເທົ່າໃດນ້ອງເຮັດອັນນັ້ນ ເທົ່າໃດ ໄດ້ບໍ່ 2-3 ແສນໄດ້ບໍ່? 2 ແສນ. 2 ແສນ. ກໍບໍ່ໄດ້ແພງພີ່ນ້ອງເອີຍ. 2 ແສນກີບເນາະ. ປະມານເທົ່າໃດ 300 ບາດເນາະ. ແມ່ນ 300. ບາງຄົນເພິ່ນຊິເຂົ້າໃຈຜິດວ່າ ໂອ້ ໄປເຮັດເປັນໝື່ນສອງໝື່ນ ຫຼືເຂົາຊິ 50,000 ນັ້ນ ບໍ່ແມ່ນເດ້ພີ່ນ້ອງເອີຍ. ບໍ່ມີເງິນມີຄຳ. ອັນນີ້ກໍເຂົ້າໃຈນ້ອງຢູ່ດອກ. ດັດແບບແຟຊັ່ນໃຫ້ມັນງາມ. ດັດແຟຊັ່ນພີ່ນ້ອງ. ຄວາມສວຍຄວາມງາມຊື່ ໆ. ຍັງເຫຼືອບໍ່ຕອນນີ້ ອ້າຍຊິໃສ່ອັນ ຍັງມີຢູ່ຕົວເຫຼືອ. ນີ້ໆ ໃຫ້ລາວໃສ່ລົດໃນແຂ້ວລາວນະ. ເອີ ຍັງເຫຼືອບໍ່ ອ້າຍຊິໃສ່. ຍືດຢາງ. ໃສ່ອັນນັ້ນ ນ້ອງຫອມໄປໃສລະ? ລູກນ້ອງນະ ຢູ່ຕາລາງ. ດັດຟັນພີ່ນ້ອງ. ເອົາ ດັດຟັນດັດແຂ້ວ ເສີມຄວາມສວຍຄວາມງາມໃຫ້ແດ່ ເພື່ອບາງທີມີຜູ້ບ່າວສົນໃຈບັດນີ້ເນາະ. ໃສ່ແບບໃດກໍບໍ່ມີໃຜສົນໃຈແລ້ວ. ອ້າວ ບໍ່ມີຄືເກົ່າບໍ່? ບໍ່ມີຄືເກົ່າ. ຍັງບໍ່ມີຜູ້ມັກ. ຄິດວ່າຕັ້ງແຕ່ດັດແຂ້ວມານະ ມີຄົນກອກຄົນຄຸຍເຂົ້າມາຫຼາຍກວ່າເກົ່າອີກຊະດອກ. ບໍ່ມີ. ດົນແລ້ວເນາະ ສະແດງວ່າໂສດຄືເກົ່າ. ໂສດ ພີ່ນ້ອງ ໂສດດົນອີ່ຫຼີພີ່ນ້ອງເອີຍ. ເປັນແນວໃດນີ້ ບໍ່ຢາກເວົ້າ ເວົ້າທ່ານແມ່ນ ບໍ່ຢາກເປີດໃຈນີ້ບໍ່ ວ່າຄວາມເຊື່ອ. ບໍ່ຢາກເປີດໃຈ. ແຕ່ບໍ່ມີ. ຢ້ານວ່າບໍ່ຢາກເປີດ ດໃຈ ເປີດຫ້ອງຢ່າງດຽວ. ສະແດງວ່າເປີດມາຕະຫຼອດ ແຕ່ວ່າບໍ່ມີຜູ້ມາປິດ. ບໍ່ມີຜູ້ມາປິດ ຫຼືຜູ້ມາລົບເນາະ. ພີ່ນ້ອງເອີຍ. ຄ່ຳມາແລ້ວກໍນອນ. ແຕ່ຫຼິ້ນໂທລະສັບແລ້ວກໍນອນ. ບໍ່ໜາວບໍ່ ນອນກັບລູກ? ຄືກັນ. ບໍ່ໜາວ. ບໍ່ໜາວ. ຊິນແລ້ວ ນອນຄົນດຽວ. ຊິນແລ້ວເນາະ. ໄດ້ນີ້ ນ້ອງນອນກັບລູກໄດ້ນີ້ເນາະ. ຄືວ່າຄິດວ່ານ້ອງສະອັນໄປນອນນຳນ້ອງ ບໍ່ແມ່ນບໍ່? ນ້ອງນ້ອຍນ້ອງຫຍັງ? ເຂົາເຈົ້ານອນຢູ່ນອກແລ້ວ. ເຂົາເຈົ້າມານອນຢູ່ທາງໜ້າຫ້ອງນ້ອງຄືເກົ່າ ບ່ອນນີ້ຄືເກົ່າ. ໂອ້ ນອນສອງຄົນກັບລູກ. ຫ້ອງເປັນວ່າງໆໄດ້ ບໍ່ມີ ເພາະວ່າ ບໍ່ມີພໍ່. ບໍ່ມີ. ມີແຕ່ແມ່ກັບ ຜູ້ໜຶ່ງ ພີ່ນ້ອງເອີຍ. ມີແຕ່ຫອມ ບໍ່ມີພໍ່ຫອມ. ຍັງແຕ່ພໍ່ຫອມ. ແມ່ກັບລູກ. ຍັງຫາຢູ່ເນາະ ພໍ່ຫອມນະ ແຕ່ຫາບໍ່ເຈີຈັກເທື່ອ. ຍັງບໍ່ທັນເກີດບໍ່ຈັກ. ເທື່ອຍັງບໍ່ທັນໄດ້ເກີດ. ມີຢູ່ບໍ່ FC ທີ່ວ່າລົມ ເພິ່ນລົມແບບຈິງຈັງນະ ກະວ່າຢາກແຕ່ງຢາກເອົານະ? ບໍ່ມີ ມີແຕ່ລົມທຳມະດາຊື່ໆ. ອໍ ມີແຕ່ລົມແບບຜ່ານໆຊື່ໆເນາະ. ສະແດງວ່າມີແຕ່ເພິ່ນທັກຄຸຍເວລາເພິ່ນເຫງົາ. ບໍ່ມີ FC ແຊັດມາແລ້ວ. ບໍ່ມີບໍ່? ໂອ້ ເພິ່ນລືມແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ? ນ້ອງຈະບໍ່ຕອບບໍ່? ນ້ອງຕອບໄວຢູ່ຕິ? ຕອບ ແຕ່ເຂົາບໍ່ແຊັດ. ກວ່າສັນຍານ 4G ຕິ ຕອບໄວນະ. ກວ່າ 4G ອີກ. ກໍຖືວ່ານ້ອງກໍຕອບຢູ່ ພີ່ນ້ອງ ລໍຖ້າຕອບຢູ່ ແຕ່ບໍ່ມີຄົນທັກ ຄົນແຊັດ ຄົນລົມ ເພິ່ນວ່າຄ່ຳມາແລ້ວກໍເອົາແຕ່ລູກນອນ ກິນເຂົ້າກິນນ້ຳແລ້ວ ກໍຖືວ່າເປັນວິຖີຊີວິດ. ລຸງຫອມໄປໃສ ລຸງຫອມ? ຢູ່ຕະຫຼາດ. ຢູ່ຕະຫຼາດແຫຼະ. ຢູ່ນຳແມ່. ຢູ່ນຳແມ່ເຖົ້າເນາະ. ນ້ອງຄືບໍ່ໃຫ້ນອນນຳແມ່ເຖົ້າເລີຍຊະ? ເຂົາບໍ່ນອນບໍ່? ເຮັດມາແລ້ວ ເຂົາບໍ່ໃຫ້ ເຂົາບໍ່ໃຫ້ຂ້ອຍໄປໃສເດ້. ເຂົາຢາກເອົາບັດລູກຂ້ອຍນອນນຳເຂົາແລ້ວ ແລ້ວກໍ ຢ້ານເຈົ້າ ຢ້ານຂ້ອຍໄປ. ຄືວ່າທຳມະດາມັນນີ້ ຄືໃຫ້ລູກນ້ອງຫອມນີ້ນອນນຳແມ່ເຖົ້າ ແລ້ວກໍໃຫ້ນ້ອງນອນນຳໝູ່ ແລ້ວກໍສະບາຍ ແບບມີຜູ້ບ່າວເພິ່ນມາຫຼິ້ນ. ຜູ້ບ່າວມາຫຼິ້ນເນາະ ຈັ່ງງ່າຍ ຄັນວ່ານະ. ອັນນີ້ນ້ອງນອນກັບລູກ ຢ້ານຜູ້ບ່າວບໍ່ກ້າຂຶ້ນ. ບໍ່ແລ້ວ. ບໍ່ແມ່ນບໍ່? ແບບວ່າບໍ່ເຄີຍອິນກັບຜູ້ບ່າວ ແລ້ວກໍບາງເທື່ອເຂົາເຈົ້າມາຫຼິ້ນນຳ ແລ້ວກໍເຂົາປຸກຄືກັນຂ້ອຍ ແຕ່ວ່າບໍ່ຢາກຢູ່ນຳເຂົາ. ເຂົາບໍ່ສຳຄັນແຫຼະເນາະ. ລັກສະນະແບບລົມກໍໄດ້ ບໍ່ລົມກໍໄດ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍ. ແຕ່ວ່າໃນໃຈກໍຢາກໄດ້ຢູ່ເນາະ ແຕ່ວ່າມັນຫາຍາກເນາະນ້ອງເນາະ. ແມ່ນ. ຫາຍາກຄົນທີ່ຈິງຈັງ ກໍເລີຍແບບເມື່ອຍໆ ວ່າລັກສະນະເນາະ. ແມ່ນໆ ພີ່ນ້ອງເອີຍ. ດີກວ່າ. ແມ່ນໆ ໄປຕາມພາສາ ມື້ຕໍ່ມື້ ແລ້ວກໍແລ້ວໄປ ພີ່ນ້ອງເອີຍ ກໍຖືກຢູ່. ພໍໄດ້ກິນເຂົ້າແລ້ວກໍແລ້ວ. ບໍ່ໃຫ້ຂາດເຂົ້າແລ້ວກໍແລ້ວ ຂາດຜົວບໍ່ເປັນຫຍັງ. ເອີຍ ເຫງົາໆ ໜ້ອຍໜຶ່ງແດ່ກໍຢ່າມັນເນາະ. ອົດເອົາ. ມີລູກມີເຕົ້າຢູ່ ພໍໄດ້ເບິ່ງໜ້າເບິ່ງຕາ ພີ່ນ້ອງເອີຍ. ເພາະວ່າມີກໍເອົາ ບໍ່ມີກໍແລ້ວ ເຖົ້າຂ້າງບ້ານ. ເຖົ້າຂ້າງບ້ານ. ຂ້ອຍອີກຊິເປັນນາຍບ້ານ. ໄອ້ນ້ອງ ບັດແລ້ວເຂົາເຖົ້າເບິດແລ້ວກໍນ້ອງອີກແລ້ວ ລຸ້ນນ້ອງເປັນນາຍບ້ານ. ບໍ່ໄດ້ເປັນນາຍບ້ານ ເຂົາຊິເວົ້າວ່າປ້າຂ້າງບ້ານ. ບໍ່ແລ້ວ ແຕ່ວ່າເວລາເຂົາເຮັດງານອີ່ຫຍັງ ເຂົາກໍເອີ້ນແຕ່ຂ້ອຍຜູ້ດຽວເດ້ ເຂົາວ່າ ເຂົາຈະໃຫ້ຂ້ອຍເປັນຫົວໜ້າເຊໂນ. ແຕ່ຂ້ອຍບໍ່ຢາກເປັນ. ດີແລ້ວເນາະ. ຕໍ່ໄປຊິໄດ້ເປັນນາຍບ້ານອີ່ຫຼີແຫຼະ. ຄັນເປັນນາຍບ້ານ ທີມງານຊິມາຢາມຕະຫຼອດແລ້ວ ມາກິນໄກ່ ມາກິນໄກ່ນາຍບ້ານ. ກິນໄກ່ນາຍບ້ານ ແລ້ວກໍໃຫ້ຫາລູກບ້ານໃຫ້. ລູກບ້ານແດ່ງາມໆ. ເປັນຫົວໜ້າຫຍັງ ເອີ້ນຫົວໜ້າຊາວໜຸ່ມບໍ່ ຫົວໜ້າແມ່ຍິງບໍ່? ແມ່ນ ຂ້ອຍບໍ່ຢາກເປັນເດີ ບໍ່ຢາກໄປ. ແລ້ວເປັນຈັ່ງໃດ? ເຂົາຈັດລອບໄປດິ ໃຫ້ຟ້ອນຕະຫຼອດເນາະ. ແມ່ນ ບໍ່ກ້າແລ້ວ. ເປີດປະຖົມມະເລີກ. ຄົນຫຼາຍເຂົາເບິ່ງອາຍ. ອ້າວ ອັນນີ້ຄົນເບິ່ງແຮ່ງຫຼາຍກວ່າອີກນີ້ ເນາະ. ແຕ່ເຮົາບໍ່ໄດ້ເຕັ້ນເດ້. ອັນນັ້ນຄັນວ່າເມົາໄຄແນ່ເນາະ ບໍ່ໄດ້ອາຍເລີຍ ເຕັ້ນສະຊາຍເລີຍ. ຊິຖືກຫຼືບໍ່ຖືກກໍແລ້ວ. ເຕັ້ນຫາເຕັ້ນຫ້າມເນາະ. ແມ່ນ ອັນນີ້ບໍ່ໄດ້ເມົາຫຍັງ ໂອ້ຍ ບໍ່ກ້າແຫຼະ. ເປັນຈັ່ງໃດເລື່ອງເຮືອນເລື່ອງຊານນະ ແລ້ວແລ້ວບໍ່? ຮອດຂັ້ນໃດຍັງຄືເກົ່າເນາະ. ຂັ້ນໃດແລ້ວ? ກະຄືຍັງບໍ່ມີງົບເນາະ ຄືເກົ່າແລ້ວ ເບິ່ງ. ຕອນນີ້ກະ ງົບບໍ່ພໍຄືເກົ່າ. ບໍ່ພໍ ແຕ່ແມ່ນແປ້ນ ແຕ່ວ່າຄ່ານັ້ນນະ ມີແລ້ວພີ່ນ້ອງເອີຍ. ເພາະວ່າໃນນ້ອງດີຖາມຊ່າງເພິ່ນມື້ນັ້ນກະ ຄືວ່າໃຫ້ແລ້ວກິນງ່າບໍ່ນ້ອງດີ? ແມ່ນ ໃຫ້ແລ້ວກິນງ່າ. ຍັງເຫຼືອແຕ່ຄ່າຊ່າງບໍ່? ບໍ່ ຄ່າໄມ້ແປ້ນ. ຄ່າໄມ້ແປ້ນຮະ. ຄ່າໄມ້ແປ້ນປູ. ຄ່າຊ່າງໄດ້ແລ້ວ. ມີແລ້ວ ຖ້າແຕ່ຕັ້ງ ແຕ່ວ່າຊ່າງເພິ່ນຍັງບໍ່ວ່າງແລ້ວນີ້ນະ ເພິ່ນຍັງກິນງ່າ. ກິນງ່າ. ບ້ານເຂົາກໍມື້ອື່ນຄືກັນ. ສະແດງວ່າ ຍັງແຕ່ຂາດໄມ້ແປ້ນຊື່ໆເນາະ. ແປ້ນປູ ໄມ້ແປ້ນປູເນາະ. ເອົາ ຄືວ່າຊ່ວຍກັນຄົນລະນິດຄົນລະໜ້ອຍເນາະ ຄ່ອຍໄປ ຄ່ອຍເປັນຄ່ອຍໄປ. ເຮືອນຖືວ່າຊິຕັ້ງຂຶ້ນແລ້ວ ເຮືອນນະ ຄ່ອຍໆເຮັດ ຄືວ່າແລ້ວ ເຮົາໄດ້ສັງກະສີ ເຮົາກໍມຸງໄວ້ກ່ອນເນາະ ຕະປູ ມັນເປັນ ຕະປູກໍມີແລ້ວ ສັງກະສີກໍມີແລ້ວ ມັນຄົບແລ້ວ ຍັງແຕ່ ຍັງໜ້ອຍ ຍັງແຕ່ແປ້ນ ມັນຂາດແຕ່ແປ້ນແອ້ມກັບແປ້ນປູກໍຢ່າມັນ ມັນເປັນຮ່າງເປັນໂຄງ ມີຄົນຕອກຕະປູໃຫ້ແລ້ວບໍ່? ບໍ່ມີ ຍັງບໍ່ມີ ເດ້ ບໍ່ກ້ວຍເດ້ ບໍ່ກ້ວຍເດ້ເປັນຊ່າງຕອກ. ຢ້ານບໍ່ກ້ວຍບໍ່ແຮງ ເຢ້ຍ ບໍ່ມີແຮງ ເອົາແຕ່ຄົນແຮງໆບໍ່? ໂອ້ຍ ບໍ່ແຮງບໍ່ໄດ້ ບໍ່ແຮງກໍໄດ້ ບໍ່ແຮງກໍໄດ້ ບໍ່ມີແຮງຕອກບໍ່ໄດ້ນະ ຕອກມັນຈະ ຄ່ອຍເຮັດ ມັນຄົດເດ້ ຊິຖືກມື ຄ່ອຍເຮັດຄ່ອຍຕອກໄປກໍໄດ້. ໂທແຈ້ງນ້ອງເພິ່ນແຕ່ປະມານ 3-4 ມື້ຫຼັງພຸ້ນແຫຼະພີ່ນ້ອງເອີຍ. ແລ້ວກໍລົມກັບຊ່າງເພິ່ນ ໃຫ້ເພິ່ນລົມ ແລ້ວກໍເພິ່ນກໍວ່າຖ້າແລ້ວກິນງາກ່ອນ ເຂົາເຈົ້າຊິມາລົງມືເລີ່ມຕັ້ງເລີ່ມສ້າງພີ່ນ້ອງເອີຍ. ໂອ້ ຍິນດີນຳ ຍິນດີນຳ ກໍຖືວ່າເກືອບຊິວ່າແລ້ວ ເກືອບຊິແລ້ວເນາະ. ຖ້າມັນຕັ້ງຂຶ້ນກໍຖືວ່າໂອຄັກໂອເຄພີ່ນ້ອງເອີຍ ຈັ່ງຖ້າເບິ່ງຖ້າຕິດຕາມນຳກັນ. ບໍ່ ຄັນມັນຕັ້ງຂຶ້ນແລ້ວກໍໄດ້ມຸງແລ້ວຄືຊິຢາກໄວໆແດ່ເຮັດ. ແມ່ນ ໆ ຍາກແຕ່ວ່າມັນຍັງບໍ່ຕັ້ງນະ ຍາກ. ແມ່ນ ຄືຄົນເຮົາກັນແລ້ວ ນັ່ງຢູ່ນີ້ຍາກ ຄັນລຸກຂຶ້ນແລ້ວ ສະບາຍ ໄປໃສມາໃສ ແລ້ວຊິຍາກແນວນີ້ ເພາະວ່າຈະເອົາລູກໃພ້ມາລ້ຽງ ເຂົາເຈົ້າບໍ່ຈັກໃຈຈະໄດ້ຢາກຫຍັງ ຢາກກິນຫຍັງ ຢາກຍາກ. ລູກໃພ້ແຖວເຂດຊົນນະບົດນີ້ ບາງຄົນກະເອົາລູກເອົາເມຍແລ້ວ ແລ້ວກະປະອັນແມ່ເຂົາກໍປະໄດ້ເດ້ ເພາະວ່າເຂົາຮັກແພງເມຍເຂົາເດ້ ເຂົາກໍຟັງຄວາມເມຍເຂົາ ແລ້ວກະເຂົາອອກເຮືອນ ແລ້ວເຂົາກໍປະພໍ່ກັບແມ່ຢູ່ເຮືອນ. ຖືກແລ້ວ ບາງທີກໍຄັນແມ່ຍ່າເວົ້າແຮງໆ ຫ້ວຍ ທັງຜົວກໍ ທັງຜົວກໍພ້ອມລູກໃພ້ ພ້ອມເມຍ. ບາງຄົນກໍຮັກແພງອັນພໍ່ແມ່ກໍປະເມຍ ແບບນັ້ນກໍມີ ນ້ອງກໍເຄີຍເຫັນຄືກັນ. ແມ່ນ ໂອ້ ຄືເຮົາເອົາລູກສາວລ້ຽງນີ້ມັນຊິດີ ກໍຄືວ່າເຂົາເຈົ້າຮູ້ຈັກໃຈເຮົາຢູ່ແລ້ວເດ້ ເຂົາລ້ຽງເຮົາແຕ່ນ້ອຍຈົນໃຫຍ່ ຫຼືເຮົາລ້ຽງເຂົາແຕ່ນ້ອຍຈົນໃຫຍ່ ຫຼືວ່າເຮັດເຂົ້າກິນເຂົ້າກິນນ້ຳກໍຖືກປາກຖືກຄໍຫັ້ນນະ ບໍ່ຜິດບໍ່ຖຽງກັນງ່າຍພີ່ນ້ອງເອີຍ. ຄັນລູກໃພ້ນີ້ ຫ້ວຍ ຄັນຖືກຜູ້ເກັ່ງໆແນ່ນີ້ບະ ຍາກນະ ວຸ່ນວາຍໂລດເຮືອນຫຼັງນັ້ນ ເຂົາວ່າແຫຼະ ຂຶ້ນເຮືອນເຂົາ ລູກໃພ້ດື້ກໍ ຫ້ວຍ ເຂົ້າກັນບໍ່ໄດ້ນະ. ແມ່ນໆ ພີ່ນ້ອງເອີຍ ນັ້ນແຫຼະ ຢູ່ກັນບໍ່ໄດ້ກະແຍກທາງເນາະ. ແມ່ນໆ ແຍກ ຍ້າຍກັນໄປເຕີບໂຕ. ສະຫຼຸບແລ້ວກໍຄືວ່າ ແລ້ວແຕ່ລູກຊິຢູ່ນຳໃຜເນາະ ສົມມຸດວ່ານ້ອງແຕ່ງງານໃນອະນາຄົດເນາະ. ແມ່ນ ຄັນທາງນັ້ນເພິ່ນຮັບໄດ້ ໃຫ້ເພິ່ນເອົາໄປລ້ຽງຄືກັນເດ້ ຊັ້ນກໍໄດ້ບໍ່? ເອົາໄປບໍ່? ກະແບບນັ້ນກະແຮ່ງດີ ແຮ່ງດີເນາະ ແຮ່ງມັກເນາະ. ກະຢາກໄດ້ແບບນັ້ນແຫຼະ ຖ້າວ່າເປັນໄປໄດ້. ບໍ່ແມ່ນວ່າຮັກແຕ່ນ້ອງແລ້ວບໍ່ຮັກລູກເນາະ. ບໍ່ຮູ້ຄືກັນ ບໍ່ຮູ້ເລີຍ. ສົມມຸດວ່ານ້ອງຊິເອົາຜົວນະ ສົມມຸດວ່າຄ່າດອງນີ້ ສົມມຸດວ່າຜົວບໍ່ມີນີ້ ກະເອົາໄດ້ຢູ່ບໍ່? ສົມມຸດວ່າໃນໃຈນ້ອງບໍ່ມີເລີຍກໍໄດ້ບໍ່? ແຕ່ແບບໃນໃຈນ້ອງກະບໍ່ຕ້ອງການແບບເລື່ອງວ່າເງິນຄຳອີ່ຫຍັງຫັ້ນນະ ແຄ່ຕ້ອງການແບບຢູ່ນຳກັນແລ້ວ ແລ້ວກະຮັກແພງກັນ ແບບນັ້ນກະໂອເຄ ແບບວ່າ ແມ່ນ ເວລາເຈັບເປັນແລ້ວກະເບິ່ງແຍງ ບໍ່ຖິ້ມບໍ່ປະ. ບາງເທື່ອສົມມຸດຫັ້ນນະ ບາງເທື່ອຢູ່ນຳກັນໄດ້ລະ ບາງຄົນບັດເມຍເຈັບເປັນລະ ແບບວ່າເມຍບໍ່ຢາກເຮັດວຽກກໍມີ ແບບນັ້ນກໍມີ. ແມ່ນ ເມຍບໍ່ຢາກເຮັດອີ່ຫຍັງ ມີແຕ່ກິນນອນ ແມ່ນແຫຼະ ກິນນອນ ແມ່ນແຫຼະ ແບບນັ້ນ. ບາງຄົນ ໂອ້ຍ ເອົາເມຍກໍຕ້ອງແບບ ຖ້າເມຍມາຢູ່ນຳກໍເຮັດວຽກກໍເຮັດຊ່ອຍກັນ ໄປຊິແບບເອົາເມຍແລ້ວ ແລ້ວກໍໄປຫຼິ້ນສາວ ໄປກິນເຫຼົ້າ ໄປກິນເບຍ ກໍກິນໄດ້ ແຕ່ແບບເວລາເຂົາເຮັດ ກິນເປັນງານເນາະ. ແມ່ນໆໆ ອັນນີ້ມີແຕ່ໄດ້ເງິນໄດ້ຄຳ ໄປເລາະໄປທ່ຽວໄປຫາສາວ ໂອ້ຍ ແບບນັ້ນ ບໍ່ໄດ້ເນາະ ຮັບໄມ່ໄດ້ ຮັບບໍ່ໄດ້ເລີຍເນາະ. ໄຂ້ໜ້ອຍໜຶ່ງພີ່ນ້ອງເອີຍ. ໂອ້ຍ ສິ່ງທີ່ຢ້ານທີ່ສຸດກໍແບບນັ້ນຫັ້ນແຫຼະ ແຕ່ແບບໃນໃຈກໍບໍ່ແມ່ນວ່າບໍ່ມີໃຜເອົາ ກໍມີຄືກັນ ແຕ່ແບບ ບໍ່ກ້າເນາະ. ແມ່ນ ຍັງຄິດຫຼາຍຢູ່ ຍັງຄິດຫຼາຍ ແມ່ນ ຊິເປີດໃຈໃຫ້ເຂົາ ແລ້ວກໍບາງເທື່ອກໍ ແຕ່ທຳອິດ ແມ່ນ ແຕ່ທຳອິດ ແລ້ວກໍເຂົາເຈົ້າວ່າ ຮັກແບບໃດກໍຮັບໄດ້ ບັດສຸດທ້າຍໄດ້ຢູ່ນຳເຂົາແລ້ວ ເຂົາກໍວ່າອີກ ຄືຂ້ອຍເປັນແມ່ຮ້າງນີ້ ແບບວ່າສົມມຸດຊື່ໆລະ ຍັງບໍ່ໄດ້ຜົວ ຈັ່ງໃດເຂົາໄປຢູ່ນຳເຂົາ ແລ້ວເຂົາກໍວ່າອີກ ຍ້ອນແບບນີ້ແຫຼະ ເຂົາຈັ່ງຖິ້ມເຈົ້າ ແບບນັ້ນແຫຼະ. ກະຍອມຮັບວ່າຂີ້ຄ້ານ ກະຍ້ອນຂີ້ຄ້ານ ຍ້ອນແບບດື້ຫັ້ນແຫຼະ ເຂົາຈັ່ງຖິ້ມຈັ່ງປະຫັ້ນນະ ແບບເປັນຄົນດຸເຂົາ. ບໍ່ແມ່ນ ບໍ່ ບາງເທື່ອກະເຮັດຢູ່ ແມ່ນວ່າບໍ່ມີໃຜບໍ່ເຮັດເນາະ. ແມ່ນໆ ບາງເທື່ອກະເຮັດຢູ່ ເລື່ອງຄົນເຮົາແບບໄປຢູ່ເຮືອນປູ່ເຮືອນຍ່າກໍຕ້ອງໄດ້ເຮັດ ບໍ່ເຮັດໜ້ອຍກໍເຮັດຫຼາຍ. ແມ່ນ ຕ່າງແຕ່ວ່າ ເຮັດຊຳນານ ເຂົາຊິມັກເຂົາຊິຫຍັງເຮົາຫຼືບໍ່ເທົ່ານັ້ນ. ຟັງນ້ອງ ເອົາເມຍແລ້ວ ແລ້ວກະ ໂອ້ຍ ບໍ່ວົນນຳເມຍ ແລ້ວກະມີແຕ່ຫຼິ້ນທ່ຽວບໍ່ໄດ້ແຫຼະ. ຟັງນ້ອງສາວດີເວົ້ານີ້ກໍຊຶ້ງໄປນຳເລີຍ. ແມ່ນ ໆ ສິ່ງທີ່ຮັບໄດ້ ສິ່ງທີ່ຮັບບໍ່ໄດ້ກໍ ມັນກະເປັນແບບນີ້ແຫຼະ ເພາະວ່າ ແມ່ນ ເຄີຍຜ່ານຈຸດນີ້ມາແລ້ວ. ເຄີຍຜ່ານແລ້ວເນາະ. ແມ່ນ ຕອນເປັນສາວ ໂອ້ຍ ກະຄິດ ຕອນເປັນສາວບໍ່ຄິດໄດ້ແບບນີ້ວ່າ ເອົາຜົວຄືຊິດີແບບນັ້ນຫັ້ນນະ. ຕອນທຳອິດ ບາດແລ້ວເອົາໄປເປັນແນວໃດ? ເປັນເອົາໄປ ພາບຕັດ. ຄັນຖືກຜົວດີກະດີເນາະນ້ອງເນາະ ຖືກຜົວບໍ່ດີກະບໍ່ໄດ້. ບັດເອົາຜົວບໍລິສັດແຈ້ງ ເຮັດແບບໃດກະຜິດເບິດ. ແມ່ນໆ. ຄັນສົມມຸດ ເອົາ ເຮັດໜ້ອຍດຽວແລ້ວກະ ເຈົ້າເມືອໂລດ ມີແຕ່ໄລ່ໃຫ້ເມືອ. ໂອ້ຍ ບໍ່ໄດ້ດອກເນາະ. ໄດ້ແລ້ວ. ສົມມຸດວ່າແຕ່ງງານອີກແລ້ວ ມັກແບບໃດ ຢາກໃຫ້ແບບເປັນຜົວນ້ອງນະ ສົມມຸດວ່າມັກແບບໃດ ມັກຄົນແບບໃດ ນິໄສແບບໃດ ຕາມນ້ອງຄິດເນາະ ຕາມນ້ອງຄິດ ນ້ອງອັນນີ້ວ່າ ກະແບບມັກ ແບບໃດ ນິໄສດີ ຄົນນິໄສດີບໍ່ ຫຼືວ່າຈັ່ງໃດ? ບອກໄມ່ຖືກ ບອກໄມ່ຖືກ. ຍັງບໍ່ໄດ້ເຈີ. ໂອ້ຍ ບາງເທື່ອບໍ່ ບາງເທື່ອເພິ່ນຟັງຢູ່ເດ້ວ່າມັກແບບໃດ ຄົນແບບໃດ ເຮັດແບບໃດຫັ້ນນະ. ມັກຄົນນະ ເອົາ ກະມັກຄົນທີ່ຈິງໃຈ. ມັກຄົນຈິງໃຈ ມີເງິນບໍ່ມີຄຳກະໄດ້. ຄ່າດອງບໍ່ເອົາກະຢ່າເນາະ. ຮັກຄົນດ້ວຍໃຈເນາະ. ໃຈ ເອົາ ຮັກກັນດ້ວຍໃຈ. ໃຈແລກໃຈກະພໍ. ອໍ ມື້ນີ້ເມຍລັກໄວ້ ໃຈແລກໃຈ. ໃຈແລກໃຈ. ເງິນຄຳບໍ່ກ່ຽວເລີຍ. ແມ່ນ. ເງິນຄຳກັບແກ້ວບໍ່ກ່ຽວ ຂໍພຽງ ແຕ່ວ່າເຂົາໄປໃສ ບໍ່ວ່າເຂົາຊິຢູ່ໃສ ແລ້ວກະເຂົາບໍ່ລືມເຮົາຫັ້ນນະ. ຈະນ້ອຍໄປໄດ້ເມຍ ໄປ ຫຼືວ່າໄປຫາເຮັດວຽກ ແລ້ວກະເຫັນຜູ້ສາວລືມລູກ ລືມເມຍ ແບບມັກຄົນອື່ນເນາະ. ແມ່ນ ໄປເລື້ອຍໆ. ບໍ່ໄດ້ພີ່ນ້ອງ. ຮັບໄມ່ໄດ້. ຮັກ ຕ້ອງຮັກລູກຮັກເມຍເນາະ. ແມ່ນ. ຮັກນ້ອງແລ້ວກະຕ້ອງຮັກລູກນ້ອງນຳ ພີ່ນ້ອງເອີຍ ເພິ່ນວ່າ. ເພາະວ່າແບບ ຄືຂ້ອຍມີອະດີດ ແລ້ວກະ ຖ້າວ່າແບບໃຜຊິມາຄິດ ຊິມາຮັກ ແລ້ວກະຕ້ອງຄິດກ່ອນວ່າຮັບໄດ້ບໍ່. ຮັບໄດ້ແລ້ວຈັ່ງເອົາເນາະ. ຄົນມີອະດີດເນາະ. ຄັນຮັບໄດ້ວ່າມີລູກຕິດ ແລ້ວ ເຂົ້າມາ. ແມ່ນ. ຈັ່ງເອົາ. ຮັບໄມ່ໄດ້. ພີ່ນ້ອງເອີຍ ກະຄືວ່າ ກະຄືນ້ອງເວົ້າຫັ້ນແຫຼະ. ພີ່ນ້ອງເອີຍ ຄລິບນີ້ກະຄືໄດ້ຖາມນ້ອງສາວດີຫັ້ນແຫຼະເນາະ ກະຄືນ້ອງເພິ່ນວ່າຢາກເປີດໃຈຄືເກົ່າ ພີ່ນ້ອງເອີຍ. ຄ່າດອງກະບໍ່ເອົາກະໄດ້ ຖ້າວ່າບໍ່ມີ ພີ່ນ້ອງເອີຍ. ກະສຳຄັນກະໃຈແລກໃຈຫັ້ນລະ ສຳຄັນຄວາມຮັກ ພີ່ນ້ອງເອີຍເນາະ. ຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເນາະ ແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ບາຍບາຍແນ່ເນາະ. ບາຍບາຍ. ລະໄປລະບຶ.